ອັນນີ້ຊື້ໃບຕອງໄປເຮັດໝົກປາເນາະ. ມີຜັກຫຼາຍຢ່າງໃຫ້ເລືອກຊື້. You got me thinking all I did was wrong. Guess you got all you wanted. Yeah, out of nowhere, suddenly you're gone. You'll never be forgotten. Pretending no one is to blame. Too late to reignite our flame. How did I not see you running? How did I get left behind? How did I not see this coming? Guess all you left me blind. Guess all you left me blind. How did I not see you running? How did I get left behind? How did I not see this coming? Guess all you left me blind. How did I not see you running? How did I get left behind? How did I not see this coming? Guess all you left me blind. In retrospect, I could have paid attention. I could have tried harder, been smarter, deep water, I'd be drowning. I should have felt the tension. I overreacted and acted childish, impacted us all around. When you were pushing me away, I should have tried to give you space and get out of your way. How did I not see this coming? You leaving one day. Pretending no one is to blame. Too late to reignite our flame. How did I not see you running? How did I get left behind? How did I not see this coming? Guess all you left me blind. ບໍລິສັດສົ່ງ ຂົນສົ່ງເຄື່ອງເຂົາກໍແລ່ນແລ້ວບໍ່ ຕ່າງແຂວງ ເປີດບໍ່? ສົ່ງຢູ່ຕິ ບໍລິສັດສົ່ງເຄື່ອງນະ ແຕ່ວ່າ ພວກຮຸ່ງອະລຸນ ພວກມີໄຊ ພວກນີ້ນີ້ ແຕ່ວ່າເຂົາສົ່ງກ່ອນນີ້ວ່າປິດໝົດ ວ່າອອກຕ່າງແຂວງປິດ ພວກອັນຊິບ ອັນນັ້ນຊິບນີ້. ຮຸ່ງອະລຸນເຂົາສົ່ງເຄື່ອງນີ້ ເຂົາຕ້ອງຊັ່ງເອົາ ຊັ່ງກິໂລໜຶ່ງເທົ່າໃດ? ຈັກບໍ່ ຕາມລາຄາຂະໜາດເລີຍ ບໍ່ຮູ້ຄືກັນເນາະ ເຂົາຊັ່ງຈັ່ງໃດ ແຕ່ອັນນັ້ນ ກ່ອງໃຫຍ່ໆ ອັນນ່າ ມັກພາງານໄປສະຫວັນ ກ່ອງນັ້ນນະ 70 ພັນ. ອໍ ຕາຍໂຕເລີຍ ແລ້ວເຂົາຈ່າຍຈັ່ງໃດ ນ້ຳໜັກມັນກໍບໍ່ໄດ້ຫຼາຍ. ບາງເທື່ອກໍນ້ຳໜັກປະມານ 12 ໂລ ບາງເທື່ອກໍປະມານ 17 18 ໂລ ກໍເອົາຄືກັນເດ້ ຕາຍໂຕເລີຍ. ໂອ້ ຈັກເທົ່າໃດຈັ່ງ ຕອນນີ້ພາລະກິດຂອງເຮົາກໍເສັດສິ້ນໄປຢ່າງສົມບູນ ຫຼັງຈາກທີ່ເຮັດທຸລະກຳຢູ່ທະນາຄານແລ້ວໆເນາະ ເດີນໜ້າຕໍ່ໄປຈ່າຍຄ່າໂທຢູ່ລາວທະລາຄົມ. ນີ້ໄດ້ເທົ່າໃດ? ໄດ້ຄົນຕິດຕາມ 500 ກວ່າ ເກືອບຮອດເຄິ່ງທາງແລ້ວ. 167 ແລ້ວ. ຖ້າສົມມຸດໂຕນັ້ນເດ ໄອ້ບິນເຂົາບໍ່ໄດ້ສົ່ງໃຫ້ເຮົາເນາະ. ກ້ອງຢູ່ນີ້ເຫລອ? ນີ້ເຫລອ ຫຼືວ່າຢູ່ພຸ້ນ? Normal temperature. ຕອນນີ້ເຮົາກະຈ່າຍຄ່າໂທມາຮຽບຮ້ອຍແລ້ວ ຊິກຽມຕົວກັບບ້ານແລ້ວເດີ້. ຕອນນີ້ເພິ່ນກະຈັດງານຄຣິສມາສ ປະມານນີ້. ລາວໂທລະຄົມຄົບຮອບ 25 ປີ. ອັນນີ້ກະຕຶກລາວໂທລະຄົມທີ່ພວກເຮົາໃຊ້ເບີຫຼັກ 5 ກະໄດ້ ເຈມາກະໄດ້. ເອະ ຢູ່ອັນນ່າ ໄປໂຕອັນນ່າ ແລກປ່ຽນເງິນຕາໂຕອັນນ່າ ໜ້າໂຮງໝໍເລືອດສາມ. ມີ ອັນນັ້ນກະມີ ທີ່ເປັນຫຍັງເກາະ ບໍລິການ MoneyGram. ມາຕະຫຼາດ. ໄປເບິ່ງຕາມທາງນີ້. ເອີ ເຫັນແລ້ວກະຈອດລົດ. ເຢີະ ເຢີະ. ເອີ. ລົງສາຍຊ້າຍ ໄປ ໂອ້ ເຮົານີ້ຫວາ ຮູ້ຍິນຂ່າວນະ ຄືວ່າຮູ້ແລ້ວ. ເອີ ຍັງປົກຍັງປິດກະຍັງອອກ. ອໍ ເຮົາໄປອີກແລ້ວບັດນີ້ ໄປລົງໃຜເຊົາແລ້ວນະ. ໃຊ່ ເຊົາລົງ. ນັ້ນແຫຼະ ຂີ້ຄ້ານລ່ຳໄລເນາະ. ຈັກເປັນຫຍັງນະເຮົາດຽວນີ້ນະ. ເອີ ຄືວ່າເຮົາຢູ່ອັນນັ້ນນະ ເວລາເຮົາ ຢູ່ຜູ້ດຽວກໍສະບາຍ ດຶງຢູ່ຜູ້ດຽວແລ້ວ ແບບວ່າມັນສະບາຍ ສະບາຍ ໄປໃສກໍໄປໄດ້ນະ. ບໍ່ຕ້ອງລາຍງານ ບໍ່ຕ້ອງລາຍງານ ພໍດີເລີຍ. ເຜີໄປໜ້ອຍໜຶ່ງ ດຽວເຂົາບີບແກໃສ່ກ່ອນ. ເຮົາມັກອັນນ່າ ມັກເຜີເລີຍ. ເອີ ມື້ນີ້ເຮົາຄິດໄປແນວອື່ນແລ້ວ ລືມເພາະວ່າແລ້ວແຫຼະ. ຊ່ວງໃດກິນເບຍເລີຍ. ເອີ ໜ້ອຍໜຶ່ງ. ຊ່ວງອັນນ່າ ໂຄວິດບໍ່ມານະ ມັກກິນເບຍ. ເອີ ໜ້ອຍໜຶ່ງ. ກິນເບຍ ເລິກລະ ມັນບໍ່ໄດ້ນອນເລີຍ ຢາກນອນເລີຍ. ໄປສົ່ງຫົວໜ້າແລ້ວ ໄປຮອດເຮືອນລະກາຍເຮືອນຫ້ອງເລີຍ. ກາຍແລ້ວ ກາຍແລ້ວ. ຕອນນີ້ພວກເຮົາກໍເຂົ້າມາທາງໄຟແດງຕະຫຼາດເຊົ້າເນາະ ຕະຫຼາດເຊົ້ານະຄອນຫຼວງ ແລ້ວກໍຊິພາໄປເມົາມອຍໜ້ອຍໜຶ່ງ. ສ່ວນໃຜທີ່ຍັງບໍ່ເຂົ້າໃຈຂໍ້ມູນຫຍັງຕ່າງໆ ກໍໄປສຶກສາເອົາເອງເດີ້. ຊິມາເມົ້າມອຍໃຫ້ຟັງໜ້ອຍໜຶ່ງ. ສະຫະລັດອາເມລິກາໄດ້ແລ້ວ ເພາະວ່າໂຈ ໄບເດັນໄດ້ລົບລ້າງຄຳສັ່ງເກົ່າເບິດ. ເພາະວ່າທີ່ 2 ປີກ່ອນອະ ໂດນັລ ທຣຳ ລາວໄດ້ບອກວ່າຫ້າມຄົນທີ່ແບບເປັນຄົນເອເຊຍບໍ ຫຼືວ່າເປັນຄົນທີ່ຜິວດຳບໍ ອີ່ຫຍັງນີ້ ກັບປະເທດຫັ້ນນະ ແລ້ວກໍບໍ່ໃຫ້ຂໍວີຊາເຂົ້າມາປະເທດອາເມລິກາອີກຫັ້ນນະ. ເຂົາຊິຍົກເລີກພວກຄຳສັ່ງນີ້ເບິດເລີຍທີນີ້. ທີນີ້ຄຳສັ່ງໃໝ່ເລີຍ ທີນີ້ສາມາດຂໍວີຊາໄດ້ແລ້ວ. ຄົນທີ່ສັກວັກຊີນສະສົມ ຫຼືວ່າຊີໂນແວັກ ແອສຕຣາ ພວກຊີໂນຟາມ ພວກນີ້ກໍສາມາດຂໍວີຊາເຂົ້າປະເທດອາເມລິກາໄດ້. ເອີ ດີໃຈເລີຍ ດີໃຈຫຼາຍ ເອີ ດີໃຈແລ້ວ. ເອີຍ ຄົນທີ່ມີຄອບຄົວ ຄົນທີ່ຢາກໄປເຮັດວຽກໄປຮຽນຢູ່ພຸ້ນກໍສະບາຍບາດນີ້. ເຮົາຢາກໄປຢູ່ນະ. ດີໄດ໋ ງ່າຍ ເຖິງແມ່ນວ່າເຮົາໄປເຮັດວຽກເສີບ ເຮັດວຽກອີ່ຫຍັງ ຮ້ານອາຫານຫຍັງກໍໄດ້ດີໆໄດ໋. ຂ້ອຍນີ້ເປັນຄົນໜຶ່ງທີ່ມີຄວາມຝັນວ່າຢາກຈະໄປເຮັດວຽກ. ເຂົາວ່າອັນນັ້ນນະ ອັນໄປຕັດຊາ ຕັດຊາ ຕັດນັ້ນໄດ້ດີເນາະ. ໄດ້ ໄດ້ ໄປຕັດຊາບໍ ຫຼືວ່າໄປເບິ່ງອີ່ຫຍັງສວນຊາເຂົາຫັ້ນນະ ໄດ້ດີຂະໜາດເລີຍ. ເຮົາຢາກໄປ ແຕ່ວ່າອັນນ່າ ມີເອື້ອຍເຮົາວ່າ ຖ້າອັນນ່າ ໄປເສັງຜ່ານໃບຂັບຂີ່ລົດຢູ່ປະເທດເຂົານະ ໄດ້ເງິນດີນະເດ້. ແມ່ນ ແມ່ນ. ອໍ ແມ່ກໍມາຊື້ກະຕ່າຍນີ້ຄູ່ໜຶ່ງເດ້. ອໍ ມັນຕາຍ ກະຕ່າຍອີກ. ມັນຕາຍໂຕໜຶ່ງ ຢ້ານມັນເຫງົາ ຊື້ ມັນເຫງົາ ຕ້ອງຊື້ເປັນຄູ່. ເພິ່ນໝົດເນາະ. I found a picture we took many years ago, when I said to you we would never grow old. Messages I've saved that I never send, 'cause I don't know you, but I used to back then. I remember that I was drunk out my mind when we kissed for the first time. In the back of your car, we passed out counting stars. Promised all these years we'd pack our things and disappear. I never thought I would see you here after all this time. Found yourself a way out of this small town. Got a place at school, you didn't hang around. Every day you're far away, these streets don't feel the same. Everywhere is painted with your name. I remember that I was drunk out my mind when we kissed for the first time. In the back of your car, we passed out counting stars. Promised all these years we'd pack our things and disappear. I never thought I would see you here after all this time. I remember that I was drunk out my mind when we kissed for the first time. In the back of your car, we passed out counting stars. Promised all these years we'd pack our things and disappear. I never thought I would see you here. Try to replace you with somebody out there. If I didn't chase you, would you even care? And if I lost my mind, would you come around? I will keep you safe and sound after all this time. ໄດ້ເງິນດີ ໄດ້ດີ ຄັນມີເງິນເອງ ມື້ບັກຫຼາຍ ມາຂາຍເຄື່ອງ. ຈັກເຂົາຊິສົ່ງເຄື່ອງໄປທາງໃດ ຈັກເຂົາຊິຝາກເຄື່ອງມາແຕ່ທາງໃດ. ຫຼາຍອັນຫຼາຍແນວເຕີມ. ຖ້າມີທຶນເນາະ ມີເງິນສ້າງເສົາໄດ້ຢູ່ເນາະ. ມີທຶນຕັ້ງໂຕ. ເດີເດ້ ຂີ້ໜ້ານີ້ກໍ ແມ່ນ ໄປ ແຕ່ບໍ່ເປີດນະ ເປີດແລ້ວ ກີ້ມາຕັດໜ້ານີ້ ເພິ່ນວ່າຕັດຜົມນະ 3 ມື້ມາແປງໄດ້ ຖ້າບໍ່ພໍໃຈນະ. ໂອ້ 3 ມື້ມັນກໍປົງໃໝ່ແລ້ວ. ບໍ່ພໍໃຈຕັດ ແຕ່ວ່າບໍ່ຖືກໃຈ ມາແປງໄດ້ ແປງທີ່ນີ້ນະ ມາຕັດໜ້າ. ຍາຍ ຄັນມີແຜນຊິໄປນັ້ນນະ ປະເທດຍັງບໍ່ເປີດເທື່ອ ແຕ່ຖ້າສົມມຸດເຂົາອັບເດດຂ່າວວ່າ ສາມາດຂໍວີຊາໄດ້ ເຮົາກໍກຽມພາສາຂອງເຮົາໄວ້ໂລດ ກຽມເສັ້ນທາງ ກຽມປູພື້ນຖານໄປໄວ້ໂລດ. ໄປຍັງອີກ ພາສາ ຍັງພາສາຍັງບໍ່ໄດ້ ພາສາໄທ ສື່ສານກັນບໍ່ເຂົ້າໃຈ. ໄດ້ຢູ່ ບໍ່ຍາກ ຍາຍເອີຍ. ຕອນເຮົາບໍ່ທັນໄປຮຽນນະ ເຮົາຄິດວ່າມັນຍາກແທ້ ຮຽນແນວໃດຊິໄດ້? ເຮົາຮຽນໄປຮຽນມາ ເອົ້າ ໄດ້ຍາມໃດບໍ່ຮູ້ ເວົ້າອອກມາຈົນບໍ່ຮູ້ໂຕ. ຖ້າໄດ້ຄືແນ່ໆ ໃຄຢູ່ ແຕ່ວ່າ ໄດ້ ບໍ່ຍາກດອກ. ປ້າໄປນະ ພໍເຂົ້າໃຈ. ໄດ້ຢູ່ ໄດ້ຢູ່ ຂ້ອຍກາຣັນຕີວ່າເຈົ້າຮຽນໄດ້. ແຕ່ວ່າໄປພຸ້ນນະ ເຂົາພາເວົ້າ ເຮົາຈື່ເອງ ເຂົາເວົ້າໃນພາສາເຂົາເດ້. ມັນ ຄືເຮົານີ້ເຮົາເວົ້າຢູ່ ແຕ່ວ່າເຮົາບໍ່ໄດ້ສື່ສານກັນໄປ ຈື່ເອງໄປ. ໄດ້ ໄດ້. ຮຽນໄດ້ຢູ່ດອກ ບໍ່ຕ້ອງຢ້ານວ່າມັນຊິບໍ່ໄດ້ ໄດ້. ມີຄົນກັບ ມີຄົນເບິ່ງກັນເດ້. ເອົາ ເຈົ້າໄດ້ເຂົ້າກ່ອນກໍໄດ້. ແມ່ ເອົາມາເທື່ອລະ ແມ່ຂາຍໝາກເຜັດຖົງເທົ່າໃດເກາະ? 5000. ອໍ ໂດຍ ໂດຍ ໂດຍ. ດຽວເຮົາຊິຊື້ສອງມັດນີ້ເດີ. ເອົາໄປຂາຍ. ໂດຍ ໃສ່ຖົງບໍ່ລູກ? ໂດຍ ບໍ່ໃສ່ ຖືໄປກໍໄດ້ແມ່. ຂອບໃຈເດີ ແຮງໝານ. ໂດຍ ຂອບໃຈເດີ. ຫາກໍມາແຕ່ລະ 52 ເດ້ນີ້. ອໍ ບ້ານແມ່ຢູ່ໃສເກາະ? ບ້ານແມ່ຢູ່ພີ້ ແມ່ຢາກໄປພຸ້ນ ເອົາເຄື່ອງຢູ່ພຸ້ນ. ອໍ ບ້ານລູກສາວຢູ່ພຸ້ນ. ເພາະວ່າມີຄອບຄົວຢູ່ພຸ້ນເນາະ. ໂອ້ຍ ຄອບຄົວແມ່ບໍ່ມີລູກເອີຍ. ລູກສາວເດ ຢູ່ນຳລູກສາວຕິ? ຢູ່ນຳລູກສາວກໍຢູ່ຫັ້ນລະລູກເອີຍ. ອໍ ໂອເຄ ໂດຍ ຂອບໃຈເດີ. ຂອບໃຈມາ. ໂດຍ ຢູ່ດີມີແຮງ. ຢູ່ດີມີແຮງລູກ ໂຊກໝານເດີ. ໂດຍ ໝານ ໝານ ໝານ. ໄປໃສວະ? ມື້ນີ້ເນາະ ຊິພາທຸກຄົນມາຊື້ເຄື່ອງຢູ່ຕະຫຼາດສະພັງທອງ. ຕະຫຼາດນີ້ກໍຈະເປັນຕະຫຼາດສົດເນາະ ມີຮ້ານຂາຍເຄື່ອງ ແລ້ວກໍມີຊື້ແນວກິນຫຼາຍໆຢ່າງ ມີຜັກ ມີໜໍ່ ມີຊີ້ນ ມີຜັກທີ່ນຳເຂົ້າມາຈາກດົງຈາກປ່າຫຼາຍໆຢ່າງເນາະ. ມີແຕ່ຂອງແຊບໆບ້ານເຮົາທັງນັ້ນ. ເອົາຫຍັງ? ມາຫາເບິ່ງ ຊື້ຫຍັງແດ່ນີ້? ເອ ກໍຢາກໄດ້ໝໍ້ໜໍ່ໄມ້ຢູ່ພຸ້ນເດ. ອັນນີ້ຊື້ໃບຕອງໄປເຮັດໝົກປາເນາະ. ມີຜັກຫຼາຍຢ່າງໃຫ້ເລືອກຊື້. 4 ໂລອ່ອນ 4 ໂລອ່ອນເນາະ. ເອົາ 3 ໂລ 2 3 ໂລ 2 ຫົວຂ່າ. ອັນນີ້ເນາະ ຄືຕະຫຼາດສະພັງທອງ ນະຄອນຫຼວງວຽງຈັນ. ນີ້ເດ 12. ອັນບ້ຳໃຫຍ່ນີ້ໂລ 12 ນີ້. ເອົາ ຕົວນີ້ບໍ່ດີກວ່າບໍ່? 12,000. ເອົາຈັກໂລ? ເອົາໂຕນ້ອຍໆ ມັນມີໃບອ່ອນໆຫຼາຍ. ມັນເປັນສາມສີ່ໜໍ່. ຮະ? ມັນເປັນສາມສີ່ໜໍ່. ເອົາໝົດເລີຍ. ເອົາໝົດເລີຍເດ້ວ່າຊັ້ນ. ຫຼຸດໃຫ້ບໍ່ລະ? ເອີ ຫຼຸດໃຫ້ແດ່ ເອົາເບິດເລີຍກໍໄດ້. ແມ່ນເບິດວ່ານີ້? ເອີ ແຕ່ເທົ່ານັ້ນແຫຼະ. ມັນຖືກຈັກໂລເດ້? ໂອ້ ໜັກບໍ່ໜັກ? ຮະ? ກິໂລເຄິ່ງ. ໂອ້ ກິນ 50 ໂລ 50,000. ເອີ ມັນກໍແພງຕົວະ. ໂອ້ ຢູ່ຂາຍໄດ້ແລ້ວນີ້ ບອກຢູ່ບໍ່ປອກ ປອກອະ. ອັນຊອຍຢູ່ນີ້ຈານເທົ່າໃດ? ຈານ 10,000. ອັນນີ້ກໍໝາກອຶອ່ອນເນາະ ໝາກອຶແກ່ກໍມີເດີ. ເຄິ່ງໂລກໍເອົາໃຫ້ຕື່ມ ເທົ່າໃດກໍຫັ້ນ ກໍເອົາເບິ່ງ. ໝາກນ້ຳ ໃຫ້ຂ້ອຍເອົາອີກ. ອັນຊື້ 1500,000 ໂລ 12 13 ພັນ. ເພາະວ່າຄືຊື້ມາເຄິ່ງໜຶ່ງ ເຄິ່ງໂລ 4,000. ອັນນັ້ນລະຕື່ມ. ບັງທາງໜ້າ ຄົນຂະຍ່າງມາທາງຫຼັງ. ຍ່າງມາທາງຫຼັງ. ພໍແລ້ວ ຫຼາຍແລ້ວ ເອົາຕົວນີ້ ເອົາເຄິ່ງ ເອົາໄປສົ່ງໃຫ້ສີ່ ຕ່ອງໂລ 4 ຂີດ ເອົາຫຍັງບໍ່? ເພີ່ມເລີຍ. ໝູ ອັນນີ້ໝູອະ ໝູບໍ່ ໄອ້ໝູ ເອົາ ໄດ້ແລ້ວບໍ່ຕີນ? ໄດ້ແລ້ວ. ຮະ? ໄດ້ແລ້ວ. ຕີນຈອກໄດ້. ເອົາຫຍັງລົງມາຢາຍ ກະດູກມັນຊິ ເອົາຕີນຈອກບໍ່? ເອົາແລ້ວແມ່ນບໍ່? ເອົາແລ້ວ. ໄປ. ເສັ້ນນີ້ຕໍ່. ເຄື່ອງໃນນະ? ຮະ? ເຄື່ອງໃນນະ? ເຄື່ອງໃນເອົາອີກ. ໂລຈັ່ງໃດ? 40. ຕີນຈອບໂລເທົ່າໃດກໍ? ຮະ? ຕີນຈອບໂລເທົ່າໃດ? ມີແຕ່ສ່ຳນັ້ນເຫລອ? ເຈົ້າເອົາຫຍັງມານີ້? ມັນກໍເກືອບຄົບແລ້ວເດ. ເຈົ້າເອົາຫຍັງມານີ້? ເອົາແລ້ວ. ອັນນີ້ທາງນີ້ກໍໄດ້ຢູ່. ຮຽບຮ້ອຍແລ້ວ.